ສະບາຍດີຕອນເຊົ້າກັນທຸກຄົນ. ຕອນເຊົ້າກໍອາກາດຄ່ອນຂ້າງເຢັນຄັກເລີຍ. ອັນນີ້ກໍຫາກໍຕື່ນຕັ້ງແຕ່ນອນ ກໍເລີຍລົງມາຂາຍຫົວປະໄວ້ ເພາະວ່າອ້າຍເພິ່ນຊິມາເດ້ ກໍເລີຍມາຂາຍຫົວປະໄວ້. ໄປ ກັບເມືອເຮືອນກ່ອນ ຍັງຊິໄປອາບນ້ຳ ແລ້ວກະຊົງກາເຟກິນຢູ່ທຸກຄົນ. ໂອເຄ. ນີ້ແຫຼະທຸກຄົນ ບັນຍາກາດຍາມເຊົ້າເຢັນໆ ແບບສະບາຍໆເລີຍ. ຕອນນີ້ກຳລັງມີແສງແດດຂຶ້ນມາ ນີ້ນະ ແສງແດດສວຍ ຄ່ອນຂ້າງສວຍງາມເລີຍທຸກຄົນເລີຍ. ດຽວຊິໄປໄຂກະແຈເບິ່ງນະ ປະໄວ້ ເພາະວ່າຢ້ານມີຄົນເຂົ້າມາ. ໂອເຄ ໄປ ໄຂກະແຈເບິ່ງນະໄວ້ ແລ້ວກໍຊິໄປອາບນ້ຳກ່ອນ. ອາກາດກໍຄ່ອນຂ້າງໜາວນະ ເພາະເປັນຄົນທີ່ວ່າລຶ້ງອາບນ້ຳຍາມເຊົ້າແລ້ວເດ້ ກໍເລີຍອາບໄດ້ແບບສະບາຍໆໜ້ອຍໜຶ່ງ. ໂອເຄ ດຽວໄປເຈີກັນອີກຕອນຊ່ວງກາເຟກິນກັນແລ້ວກັນທຸກຄົນ. ໂອເຄ ໄປແລ້ວ ເຈີກັນຊ່ວງກາເຟ. ໂອເຄ ມາທຸກຄົນ ມາຊົງກາເຟກັນ. ອັນນີ້ກໍອາບນ້ຳແລ້ວຕັ້ງດົນເຕີບແລ້ວແຫຼະ ແລ້ວກໍເກັບເສື້ອຜ້າ ເອົາໃສ່ຕູ້ຊັກໄວ້ ແລ້ວກໍຊິມາຊົງກາເຟກິນກັນຕໍ່. ກາເຟຊອງດຽວ. ອາກາດຍາມເຊົ້າກໍເຢັນສະບາຍໆ ແຕ່ວ່າມື້ນີ້ກໍ ມັນກໍຍັງດີ ແຕ່ມັນບໍ່ຄ່ອຍໜາວປານໃດແດ່ມື້ນີ້ ມັນກໍ ໂອ້ ກໍດີໄປແນວໜຶ່ງ. ມື້ກ່ອນນີ້ ໂອ້ໂຫ ໜາວຈົນກອດອົກຕົວເອງເລີຍນະ ໜາວມື້ກ່ອນ. ນີ້ກະເປັນເດືອນ 12 ແລ້ວ ວັນທີ 1 ເດືອນທີ 12. ປີໃໝ່ນີ້ທຸກຄົນຊິພາກັນໄປທ່ຽວໃສແດ່? ຖ້າເປັນປີໃໝ່ນີ້ ປີໃໝ່ຢາກໄປທ່ຽວທີ່ວ່າຂຶ້ນໄປນອນຢູ່ແຖວພູຜາຫຼາຍກວ່ານະ ຢູ່ແຖວຍອດເຂົາ. ແຕ່ວ່າຢາກໄປ ແຕ່ວ່າມັນໄປຍາກ ບໍ່ມີເວລານີ້. ມາທຸກຄົນ ຖ້າມັນແບ່ງກັບພີ່ນ້ອງທຸກຄົນໄດ້ນີ້ ເຊົາໃຫ້ເລີຍ. ນີ້ ຫອມຄັກເລີຍທຸກຄົນ. ມາ ດຽວມາກິນກັນ. ໂອເຄທຸກຄົນເອີຍ ໄວ້ເຈີກັນໃໝ່ຄລິບວິດີໂອໜ້າກັນແລ້ວກັນ. ກ່ອນຈົບຄລິບກັນກະຢ່າລືມກົດໄລ້ ກົດແຊ ກົດຊັບສະໄຄຣບ໌ໃຫ້ກັນ ກົດຕິດຕາມ ກົດໄລ້ເອົາໃຫ້ກັນ. ຄົນຕິດຕາມຄ່ອນຂ້າງຫາຍາກຊ່ວງນີ້ ແລ້ວກະຍອດວິວຄ່ອນຂ້າງຕ່ຳ ແລ້ວກະຂະໜາດຊ່ອງຢູທູບທີ່ວ່າມີຄົນຕິດຕາມຫຼາຍໆ ເປັນແສນເປັນລ້ານກໍຍັງວ່າ ຍອດວິວກໍຄ່ອນຂ້າງຕ່ຳ ເປັນບາງຊ່ອງນະ ຍອດວິວຫຼັກພັນ ຫຼືວ່າຫຼັກໝື່ນ ບໍ່ຮອດແສນ ປະມານນະ. ຊ່ວງນີ້ຊ່ອງຢູທູບຢາກມີບັນຫາຊ່ວງນີ້ ຫຼືວ່າກໍລິທຶມມັນປ່ຽນໄປບໍ່? ໂອເຄ ໄປແລ້ວ ບາຍບາຍ.